ຕູ້ແຊ່ແບຣນໄຊເດນລຸ້ນຂາຍຊີ້ນສະໄລນີ້ ໂຕນີ້ ຫຼືວ່າລູກຄ້າຊິໄປໃສ່ກະແລັມໃສ່ຫຍັງກໍໄດ້ເດີ. ໂຕນີ້ຈະເປັນແບຣນພຣີມຽມ ເປັນໜ້າແກ້ວໂຄ້ງຈັ່ງຊີ້ເນາະ. ໂຕນີ້ແມ່ນຍາວແມັດ 80 ເດີ ນີ້ ພີ່ໆແທກໃຫ້ເລີຍ ນີ້ແມັດ 86 ໂຕນີ້ນະ. ສຳລັບວົງໃນ ວົງໃນແມ່ນມັນຈະຖືກຢູ່ແມັດ 74 ເນາະ ດ້ານໃນທີ່ເຮົາໃສ່ເຄື່ອງໄດ້ເລີຍ ແມັດ 74 ມັນຈະແຖມກະຕ່າມາໃຫ້ ສອງ ສີ່ ຫົກກະຕ່າເນາະ ຢ່າງໃຫຍ່ຈຸໃຈ. ແບຣນແຊນເດນນີ້ ໃຫ້ລູກຄ້າສັງເກດເບິ່ງໂຕນີ້ ແບຣນແທ້ ນີ້ ໂຕນີ້ແຊນເດນອິນເຕີຄູລເດີ ໂຕນີ້ເປັນເຄື່ອງແບຣນແທ້ສູນໄທ ແລະ ໂຕນີ້ມີໜ້າຈໍດິຈິຕອນຢູ່ນີ້ໃຫ້ ມັນຈະໂຊອຸນຫະພູມວ່າມັນຕິດລົບເທົ່າໃດນະ. ໂຕນີ້ມັນເຮັດອຸນຫະພູມຕິດລົບ 10 ປາຍຫາລົບ 20 ກວ່າອົງສາເນາະ ໂຕນີ້ເຢັນຈັດກັນເລີຍ ມາດຕະຖານກັນເລີຍ. ແລະ ການປັບອຸນຫະພູມຢູ່ດ້ານນີ້ ໃຫ້ລູກຄ້າສັງເກດເບິ່ງນີ້ ການປັບອຸນຫະພູມເບີ 1 ຫາເບີ 6 ເບີ 6 ແມ່ນຈະເຢັນສຸດເດີ ແລະ ໂຕປຸ່ມສີແດງໂຕນີ້ຈະເປັນໄຟສະຖານະ ເວລາມັນໂຊ ເວລາຄອມເພຣສເຊີແລ່ນ ເວລາມັນເຮັດວຽກ ມັນເຢັນໄດ້ອຸນຫະພູມປຶບ ໄຟສີແດງຈະມອດນະ. ສ່ວນໂຕສະວິດສີເຫຼືອງໂຕນີ້ເປັນສະວິດປິດເປີດດອກໄຟ ມັນຈະມີດອກໄຟ LED ຢູ່ທາງດ້ານໃນເນາະ. ເວລາກາງຄືນທີ່ພວກເຮົາໂຊຂາຍສິນຄ້າ ມັນຈະສ່ອງໄຟແສງສະຫວ່າງໃຫ້ເຫັນສິນຄ້າຢ່າງງາມກັນເລີຍນະ. ສຳລັບໂຕນີ້ຈະເປັນລຸ້ນແຊນເດນ SNC ນີ້ ລູກຄ້າມາເບິ່ງລຸ້ນນີ້ເລີຍ ນີ້ ເບິ່ງຢູ່ສະຫຼາກ SNC 0655 ເນາະ ຂອງແບຣນແຊນເດນເນາະ. ນີ້ມັນຈະບອກເລີຍ ອຸນຫະພູມຕິດລົບເຖິງ 25 ເນາະ ລົບ 15 ເຖິງລົບ 25 ອົງສາ. ຂະໜາດມັນກໍບອກໃສ່ນີ້ເລີຍເນາະ ແມັດ 87 ຄູນ 81 ສູງ 84 ເຊັນ. ສຳລັບລາຄາບໍ່ແພງເລີຍເດີ ພີ່ໆຈັດໃຫ້ພຽງ 25,800 ບາດເທົ່ານັ້ນເດີ ດ່ວນເດີ. ໂຕນີ້ຢ້ຳວ່າເປັນເຄື່ອງແບຣນແທ້ສູນໄທ ລູກຄ້າຊື້ໄປໃຊ້ງານຍາວໆກັນເລີຍເນາະ. ໂຕນີ້ຢ້ຳວ່າມາດຕະຖານຍີ່ປຸ່ນກັນເລີຍ ຕົ້ນສະບັບຈາກຍີ່ປຸ່ນເດີ ແບຣນແຊນເດນເນາະ ບໍ່ແມ່ນຂອງໂຮງງານໄທໂດຍກົງເດ້. ໂຕນີ້ຕົ້ນສະບັບ ຕົ້ນກຳເນີດຈາກຍີ່ປຸ່ນ Japan Quality ນະ. ຂໍຂອບໃຈ.